າຍດີ. ຕາຢູ່ຄົບໜ້າພໍ້ຕາອີ່ຫຼີມື້ນີ້ເນາະ. ນັ່ງພີ້ລຸງໝໍ. ນັ່ງ ມັນຖ່າຍທາງນັ້ນມັນຍ້ອນແສງ ມັນບໍ່ເຫັນ. ໂອ້ ເຮັດຄອງນ້ຳໄຫຼແລ້ວຄັກບາດນີ້ເນາະ. ເຈາະມາບໍ່ ເປັນໄດນ້ຳນີ້ ເປີດເອົາເລີຍບໍ່? ເປີດໃສ່ຖັງແລ້ວນີ້ ມັນຍັງບໍ່ຫຼາຍ. ປາ ແຕ່ສະໜຸກແທ້ອັນນີ້ ມີຮອດນ້ຳປາປາໃຊ້. ນ້ຳ ມີນ້ຳປະປາເປີດ. ປາ ແຕ່ຄັນຝົນຕົກດຸນີ້ ຊ່ຳຊິໃຊ້ນີ້ເນາະ. ເບິ່ງແດ່ ນ້ຳເຄິ່ງຖັງລະ. ແມ່ນແຫຼະ. ໂອ້ ສະດວກ ສະດວກ. ຝົນຕົກແຮງບໍ່ຄືນນີ້? ຄືໄດ້ຫຼາຍແທ້. ແຮງເດີ ຂອງມັນ. ອ້າວ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກໍໄດ້ ມາເຮືອນລຸງໝໍ ພີ່ນ້ອງເອີຍ ມາເບິ່ງພື້ນທີ່ປູກຜັກປູກໝີ່ ພີ່ນ້ອງເອີຍ. ປາໂຕ ພີ່ນ້ອງເອີຍ ກໍຫຼາຍອັນຫຼາຍແນວ ພີ່ນ້ອງເອີຍ. ຫາກໍມາແຕ່ເຊໂນ ໄປເດີນເລື່ອງຄ່າໄຟ ເດີນເລື່ອງໄຟໂຊລາເຊວນັ້ນລະ ພີ່ນ້ອງເອີຍ. ສາມສີ່ເທື່ອ ພໍດີສີ່ເທື່ອໄປແລ້ວ ຫວຽດດ່າຢ່າງໃຫຍ່ມານີ້. ໄປວົນວາຍມັນຢູ່ຫັ້ນ ມັນວ່າຜູ້ອື່ນຊື້ບໍ່ມີບັນຫາ ກະຢ່າເນາະ ເຮົາໃຊ້ບໍ່ໄດ້ ພີ່ນ້ອງເອີຍ ເຮົາກໍຕ້ອງທ່ຽວໄປ. ແຕ່ວ່າໄປມານີ້ ໄປໃຫ້ມັນສອນວິທີຕໍ່ ໃຫ້ມັນບອກໃຫ້ມັນມາຕໍ່ໃຫ້ ມັນກໍບໍ່ມາ ພີ່ນ້ອງ. ວ່າຊິໃຫ້ຄ່ານ້ຳມັນ ຄ່າແຮງ ມັນກໍບໍ່ມາ ມັນຢ້ານເຮົາທຳລາຍມັນບໍ່ ຫຼືວ່າໃດ ຢ່າມັນ ພີ່ນ້ອງເອີຍ. ແຕ່ວ່າເຮົາກໍໄດ້ຮູ້ແລ້ວວິທີການບັດນີ້ ເພິ່ນສອນຄັກແນ່ແລ້ວ ແລ້ວເຮົາກະຊິເບິ່ງເອົາຕາມທີ່ເພິ່ນບອກມາ ແລ້ວຊິລອງເມືອເຮັດເບິ່ງ ຕິດຕັ້ງເອງລອງເບິ່ງບາດນີ້. ເຮົາຮຽນມາລະອຽດລະ. ປາ ແຕ່ຝົນຕົກແຮງອີ່ຫຼີ ມື້ຄືນນີ້ນ້ຳເຄິ່ງຖັງບັກໃຫຍ່ ຊ່ຳຊິໃຊ້. ປະ ປະ ເຂົ້າໄປຫາເພິ່ນ ພີ່ນ້ອງເອີຍ. ໃນໝາກແຕງກໍຕຽມໄວ້ແລ້ວ ໃສ່ຖົງໄວ້ແລ້ວ ພັດລືມເອົາມາ ພີ່ນ້ອງເອີຍ ຢູ່ເຮືອນ ວ່າຊິມາໃຫ້ເພິ່ນປູກໃສ່ກໍໄດ້. ບໍ່ຊິງໄຄຮອບແລ້ວນີ້ ຊ່ຳຊິກິນ ຖືວ່າກິນໄດ້ແລ້ວ. ລົດເຮົາກໍມາຈອດຈຶກນີ້ເລີຍ. ເອົ້າ ທີມງານຊິເມືອແລ້ວບໍ່ດຽວນີ້? ໄປນີ້ແລ້ວກໍລ້ຽວເຂົ້າອັນຂ້າງຫ້ອງນ້ຳ ແລ້ວກໍປຸດອອກຫັ້ນເດ້. ບໍ່ໄດ້ແມ່ນ ໂອ້ ນ້ຳໃສໄຟສະອາດແທ້ອັນນີ້. ຫາ ສະບາຍດີ. ຕາຢູ່ຄົບໜ້າພໍ້ຕາອີ່ຫຼີມື້ນີ້ເນາະ. ນັ່ງພີ້ລຸງໝໍ. ນັ່ງ ມັນຖ່າຍທາງນັ້ນມັນຍ້ອນແສງ ມັນບໍ່ເຫັນ. ໂອ້ ເຮັດຄອງນ້ຳໄຫຼແລ້ວຄັກບາດນີ້ເນາະ. ເຈາະມາບໍ່ ເປັນໄດນ້ຳນີ້ ເປີດເອົາເລີຍບໍ່? ເປີດໃສ່ຖັງແລ້ວນີ້ ມັນຍັງບໍ່ຫຼາຍ. ປາ ແຕ່ສະໜຸກແທ້ອັນນີ້ ມີຮອດນ້ຳປາປາໃຊ້. ນ້ຳ ມີນ້ຳປະປາເປີດ. ປາ ແຕ່ຄັນຝົນຕົກດຸນີ້ ຊ່ຳຊິໃຊ້ນີ້ເນາະ. ເບິ່ງແດ່ ນ້ຳເຄິ່ງຖັງລະ. ແມ່ນແຫຼະ. ໂອ້ ສະດວກ ສະດວກ. ຝົນຕົກແຮງບໍ່ຄືນນີ້? ຄືໄດ້ຫຼາຍແທ້. ແຮງເດີ ຂອງມັນເຊົາໄວ້. ໂອ້ ລຸງໝໍເອີຍ ໂຊລາເຊວເຈົ້ານີ້ກໍໄດ້ ຂ້ອຍກຳລັງແລ່ນເລື່ອງດຽວນີ້. ເປັນໄດ? ຫື ຈັງຫວະນີ້ແຫຼະ ອັນນັ້ນກໍໄດ້ ເປັນໃດກໍຊິມາລອງເບິ່ງກ່ອນບາດນະ. ຄັນໝໍ້ໄຟຕາຍກໍຊິໄດ້ຊື້ໝໍ້ໄຟແລ້ວໃສ່ໃໝ່ ເພາະວ່າມັນ ຫວຽດວ່າຢ້ານມັນເປັນນຳໝໍ້ໄຟ ໝໍ້ໄຟບໍ່ເຂົ້າ ແຕ່ວ່າເຮົາສາກໝໍ້ຍົກກໍບໍ່ເຂົ້າອີ່ຫຼີໝໍ້ໄຟອັນນັ້ນນະ. ແລ້ວເຮົາຊິເອົາໝໍ້ໄຟໂຕອື່ນນະລອງເບິ່ງກ່ອນ ຄັນໄຟເຂົ້າລະຊິຊື້ໂຕໃໝ່ໃສ່ນະ. ເຮົາເບິ່ງວິທີການມັນແປງໃຫ້ເດ້ ເອົາໄປມັນຈົນຮ້າຍຈົນອາຍຄົນທັງຕະຫຼາດ. ທ່ຽວເຂົ້າໄປຫາມັນດູ ເປັນໃດ? ຄືເຫັນໃນຄລິບບໍ່ຈ້ອຍວ່າຈົ່ມ. ໄຟນີ້ແຫຼະ. ຮະ? ມັນຮ້ອນແຮງ. ຮ້ອນແຮງ. ອັນນີ້ໄດ້ໄຟເນາະ. ຮ້ອນແຮງ. ມີໄຟຄືຊິເຢັນເນາະ ສຽບພັດລົມ ຕູ້ເຢັນຫຍັງ. ຫຸງເຂົ້າກໍຊິໄດ້ ຫຸງເຂົ້າກໍງ່າຍ. ໂຢ ແຕ່ເກົ່າເດ້ຊັ້ນນະ. ກໍຮ້ອນຄືກັນ ແຕ່ເກົ່ານີ້ກໍຮ້ອນ. ເຫັນວ່າບັນທົມ ແລ້ວຢາກບັນທົມແບບສຳບາຍແຮງບໍ່ດຽວນີ້? ຮ້ອນ. ຂ້ອຍຊິບອກເຈົ້າເດີລຸງໝໍເດີ ດ້ວຍຄວາມຮັກແພງ ຜູ້ທີ່ເພິ່ນຊ່ອຍນີ້ເຫັນໄດ້ສ່ຳໜຶ່ງ ແຮງຈົ່ມລົງຄລິບ ຢາກໄດ້ສ່ຳໜຶ່ງ ຢາກໄດ້ນັ້ນໄດ້ນີ້ ເພິ່ນບໍ່ພໍໃຈ. ໂດຍ. ມັນບໍ່ຄັກບໍ່ແນ່ ມັນບໍ່ງາມ. ໂດຍ. ເພິ່ນໃຫ້ຈັ່ງເອົາ ລຸງໝໍ. ເອົາ ເພິ່ນຄິດເຫັນເປັນໄປວ່າເພິ່ນ ບໍ່ແມ່ນຊິວ່າຢາກໄດ້ຫຍັງລະເວົ້າເອົາ ເວົ້າເອົາ ມັນບໍ່ໄດ້ໃດແບບນັ້ນ. ມັນບໍ່ງາມ ມັນ ໄປກັບ ໜ້າກຽດໂພດ ເວົ້າງ່າຍໆຊະ ເພິ່ນໃຫ້ຈັ່ງເອົາ ແມ່ນຫຍັງກໍໄດ້. ໂດຍ. ໄປເຮັດສັນໄດ້ສັນເອົາແບບນັ້ນ ໂອ້ຍ ມັນບໍ່ໄດ້ ບໍ່ໄດ້ແບບນັ້ນ ມັນແບບວ່າ ມັນບໍ່ຄັກປານໃດນະ. ເພິ່ນຖາມວ່າ ຢາກໄດ້ພັດລົມ ກໍຢາກໄດ້ຫັ້ນແຫຼະ. ໃຜຖາມ? ນີ້ແລ້ວ ຖາມເນາະ ຖາມວ່າ ກໍໄດ້ຊິ ມັນກໍບໍ່ມີເນາະ. ມັນຮ້ອນມານີ້ ຢາກໄດ້ ມັນກໍຢາກໄດ້ຜູ້ອັນນັ້ນແຫຼະ ເຈົ້າຄິດເບິ່ງສະພາບເຮືອນຈົນແລ້ວຈົນທົ່ວຂະໜາດນີ້ລະ. ໂດຍ. ແມ່ນ. ສົມມຸດເອົາຈານມາຕິດຕັ້ງໃຫ້ ມັນກໍ ສົມມຸດເຮົາໄຕ້ ມັນກໍເຂົ້າບໍ່ທັນຢູ່ດີ ຄັນມັນແດດ ເປີດພັດລົມໄປຢູ່ ເປົ່າຕະຫຼອດນະ. ແມ່ນ. ກາງຄືນມາໄຕ້ເຮົາບໍ່ໄດ້ ຄັນສົມມຸດກາງເວັນເຮົາເປີດພັດລົມໃສ່. ຕໍ່ໃສ່ບໍ່ໄດ້ບໍ່ ຕໍ່ໃສ່ນັ້ນເນາະ. ບໍ່ໄດ້ແລ້ວ. ບໍ່ໄດ້ເນາະ. ນ້ອຍໆ ອັນນີ້ ບໍ່ໄດ້ບໍ່? ຄັນມັນໄດ້ ເຂົາກໍບໍ່ເຮັດໄຟຟ້າແລ້ວ ຢູ່ລາວເຮົາເຈົ້າກໍໄດ້. ຈັບ ຈັບຫຍັງ ໄດ້. ຄຸນໝໍເອີຍ ມີເຮົາໃຊ້ຊີວິດຊ່ຳນີ້ກໍພໍແຮງແລ້ວ ເຈົ້າກໍຢ່າເຮັດໃຫ້ມັນ ອັນ ອອກອາກາດແບບມັນບໍ່ງາມຫຼາຍ ລຸງໝໍເອີຍ. ເພິ່ນໃຫ້ໃຊ້ນີ້ ມັນຄະລຳ ບໍ່ແມ່ນອັນອື່ນດອກ. ໂດຍ. ຜູ້ທີ່ບໍ່ໄດ້ຫຍັງກໍຄືມີຫັ້ນນະ ອັນນີ້ຕົວເອງໄດ້ທັງດິນທັງເຮືອນທັງຊານທັງເຂົ້າກິນ. ຂ້ອຍກໍຊິບໍ່ແລ່ນເລື່ອງໂຊລາເຊວອັນຢ່າງໄວໆເລັ່ງດ່ວນຈົນ ຂ້ອຍກໍໄປເຮັດວຽກອື່ນນຳຫັ້ນນະ ກໍເບິ່ງເຈົ້າກໍຄືບໍ່ໄດ້ເດືອດຮ້ອນຫຍັງກະດະກະດໍ ໄຟກໍມີໄຕ້ ເຂົ້າກໍມີກິນແລ້ວ ກໍຂ້ອຍຊິບໍ່ອັນ ແລ່ນກະດັກກະດໍນີ້ນະ. ໂດຍ. ແຕ່ວ່າເຂົາວ່າມັນຮ້ອນເນາະ ກໍຮ້ອນແລ້ວ. ຄືວ່າຈົນໄຫ້ບໍ່ ເຂົາເວົ້ານະ? ບໍ່ ບໍ່ວ່າດອກໄຫ້. ຮະ? ວ່າດອກ ເຂົາເວົ້າ ເອົາ ວ່າໄຫ້ ເຂົາກໍບໍ່ໄດ້ໄຫ້ແລ້ວ ກໍຮ້ອນ ກໍຮ້ອນ ມັນຮ້ອນ. ໄຫ້ແລ້ວ ມັນຈະບໍ່ມີນ້ຳອາບອີ່ຫຼີ ຈະໄຫ້ແລ້ວ. ອ້າວ ລຸ້ນໂຍກ ຄືໂຍກໄດ້ແລ້ວ. ເພິ່ນໂຍກໃຫ້ໂຍກ ເພິ່ນໂຍກອາບ ຫົວນີ້ອາບແລ້ວ ອາບນ້ຳເພິ່ນໂຍກໃຫ້ແລ້ວ. ອາບແລ້ວບັດຮ້ອນມາບັດໃຫ້ອາບອີກເນາະ. ຮ້ອນບັດອາບອີກ. ຄືນນີ້ນອນສະບາຍ ເລີຍ ງ່າຍແລ້ວ ບໍ່ໄດ້ເປີດເອົາ. ຄືນນີ້ມັນເຢັນແນ່ ຝົນຕົກ ເພື່ອໄດ້ຄຸໜ້ອຍໜຶ່ງກໍ ບັດນີ້ຊ່ຳຊິອາບບາດນີ້ເນາະ. ຝົນຕົກລະ. ແມ່ນລະ. ໄຟກໍໄຕ້ ມີນ້ຳກໍໃຊ້ ມີໃນຖັງບາດນີ້. ນີ້ ຄືເຫັນນີ້ແຫຼະ ມັນບໍ່ໄດ້ແດດຫັ້ນນະ ໃນມື້ນີ້ກໍໄດ້. ກໍບໍ່ຮ້ອນປານໃດ ບໍ່ແດດ. ເລື່ອງໄຟໂຊລາເຊວນີ້ ຕາມທີ່ຂ້ອຍສືບມາດົນນີ້ ພວກຂາຍນະ ຖາມເຂົານະໄດ້ເບິດຄູ່ອັນ. ບັດຖາມພວກມາໃຊ້ອີ່ຫຼີບາດ ຖ້າເປີດກາງເວັນແລ້ວກາງຄືນບໍ່ໄດ້ໃຊ້. ແມ່ນ. ນັ້ນແຫຼະ. ຖ້າເຮົາກາງເວັນກໍເຮົານອນເປົ່າພັດລົມຢູ່ຫັ້ນ. ແມ່ນແຫຼະ. ໂອ້ ໄຟມັນກໍ ກາງຄືນບໍ່ໄດ້ ເພາະວ່າກາງເວັນນີ້ອາໄສປະໄວ້ ປະໄວ້ເພື່ອໃຫ້ໄຟເຂົ້າມາເຕັມ. ກາງຄືນຈັ່ງໃຊ້ລະໄດ້ແບບນັ້ນ. ແມ່ນ. ໂອ້ ມັນກໍຊິບໍ່ສ່ຳໄຟຟ້າແລ້ວຊັ້ນເນາະ. ໂອ້ ໂອ້ ນີ້ແຫຼະ ທາງສ່ຳ ຫຼືບໍ່ສ່ຳ ມັນກໍບໍ່ສ່ຳໄຟຟ້າແລ້ວ ໄຟຟ້າມັນໄປໄດ້ເສຍຄ່າໄຟ. ບໍ່ທັນເຄີຍໃຊ້ເທື່ອ ອັນນີ້ເດ້. ຄັນໄຟຟ້າເຈົ້າຊິອັນນັ້ນໄດ້ບໍ່? ເຈົ້າຊິມີເງິນເສຍໄຟຟ້າບໍ່? ມັນແບບນີ້ນະ ສິ່ງທີ່ຂ້ອຍເວົ້ານີ້ ຂ້ອຍຫວັງດີ ບໍ່ໄດ້ຮ້າຍເຈົ້າຈັກອັນເດ້ ລຸງໝໍເອີຍ. ໂດຍ. ຫຼືວ່າມີ ອາດຊິຟັງສຽງບໍ່ນຸ້ມບໍ່ນວນ ບໍ່ມ່ວນນວນຫູ ແຕ່ວ່າທຸກສິ່ງທຸກຢ່າງທີ່ຂ້ອຍເວົ້າອອກມານີ້ ຂ້ອຍເວົ້າດ້ວຍຄວາມຫວັງດີ. ໂດຍ ໂດຍ. ບໍ່ແມ່ນວ່າບໍ່ຢາກໃຫ້ເຈົ້າໄດ້ນັ້ນໄດ້ນີ້ ສັງເກດເບິ່ງແຕ່ເລີ່ມຕົ້ນ ມີໃຜຢູ່ຄຽງຂ້າງເຈົ້າ? ໂດຍ ໂດຍ. ເຈົ້າຄິດເອົາຊ່ຳນັ້ນ. ແມ່ນແຫຼະ. ຈົນເຖິງທຸກມື້ນີ້ຂ້ອຍກໍເບິ່ງຍັງບໍ່ໄດ້ປະໄດ້ຖິ້ມຄືເກົ່າ ເດືອດຮ້ອນອັນໃດຂ້ອຍກໍຍັງແລ່ນເຂົ້າມາຫາຢູ່. ໂດຍ ໂດຍ ໂດຍ. ແຕ່ວ່າພຽງແຕ່ຂ້ອຍເຫັນສະຖານະການເຈົ້ານະ ເຂົ້າກິນກໍມີແລ້ວ. ໂດຍ. ຂອງກິນຂອງຢູ່ກໍມີ ປາດຸກປາຟັນ. ໂດຍ. ພາຍໃຕ້ກໍມີ. ໂດຍ. ແລ້ວເດືອດຮ້ອນເທົ່າໃດ ຮ້ອນ ນອນກາງເວັນພັກຜ່ອນບໍ່ຫຼັບເຕັມອີ່ມຊື່ໆ ລະ ນອນ ຍັງໄຫ້ ຢ່າຈົ່ມຢາກໄດ້ນັ້ນໄດ້ນີ້ເດີ ບາດນີ້ເດີ. ຮ້ອນ. ມີແຕ່ວ່າມັນບໍ່ມີ ເອົາຊ່ຳເຮົາບໍ່ມີ ເວົ້າຊ່ຳນັ້ນລະພໍ. ໂດຍ. ຄັນເພິ່ນຊິໃຫ້ຍາມໃດເພິ່ນກໍໃຫ້ ຜູ້ເບິ່ງຜູ້ຊົມ FC ກໍໄດ້. ໂດຍ ໂດຍ. ມັນເປັນອັນບໍ່ງາມ ບໍ່ແມ່ນແນວອື່ນດອກ. ພາກັນກິນເຂົ້າກັບຫຍັງບາດນີ້? ປາ. ຮະ? ປາ. ຫຼາຍຄົນລະບໍ່ມາຫາມື້ນີ້? ບໍ່ມີໃຜເລີຍ. ອ້າວ ມີແຕ່ບ່າວຈ້ອຍກັບບ່າວວຽງນັ້ນ. ບ່າວຈ້ອຍ ແມ່ນບໍ່? ບ່າວຈ້ອຍ ບ່າວຈ້ອຍບໍ່ທັນມາເນາະ ມີແຕ່ບ່າວລີ ບ່າວລີກັບບ່າວວຽງ. ບ່າວຈ້ອຍຍັງບໍ່ເຫັນເດ້ມື້ນີ້. ອ້າຍ ລຸງໝໍເອີຍ ຊີວິດຄົນເຮົາມັນເລືອກເກີດບໍ່ໄດ້ດອກ. ໂດຍ. ເຮົາໄດ້ຢູ່ຊ່ຳນີ້ ມີຢູ່ມີກິນ ແລ້ວກໍໄດ້ຢູ່ເຮືອນຢູ່ຊານຊ່ຳນີ້ ກໍເຮັດ 10 ນິ້ວ ເຮົາຍົກສາທຸ ຍົກມືຂວ້ຳຫົວ. ໂດຍ. ຖືວ່າບຸນຢ່າງມະຫາສານແລ້ວ. ໂດຍ ໂດຍ ໂດຍ. ເຈົ້າຢ່າສັ່ນວ່າຢາກໄດ້ນັ້ນໄດ້ນີ້ ຢາກໄດ້ຫ້ອງແອມາຕິດນອນ ເຮັດຊ່ຳອັນຄົນລ່ຳລວຍນີ້ ມັນເປັນໄປບໍ່ໄດ້ ໝໍເອີຍ. ໂດຍ ໂດຍ ໂດຍ. ອັນນີ້ກໍບອກໄປທາງທີ່ດີ ເພື່ອໃຫ້ມັນຈົບມັນງາມເວລາອອກຄລິບ. ແຕ່ລະຊ່ອງລະຊ່ອງນະ ອອກຄລິບຊ່ອງໃດກໍຕາມ ຜູ້ທີ່ເບິ່ງ ຜູ້ຫຼັກຜູ້ໃຫຍ່ ຜູ້ທີ່ເພິ່ນຮັກແພງ ເພິ່ນເບິ່ງເຫັນທຸກຊ່ອງໄດ໋ ລຸງໝໍເອີຍ. ໂດຍ ໂດຍ. ເປັນໄດ໋ ມືຕີນສະກຳໄດ້ນັ້ນແລ້ວບໍ່? ກຳກໍ ກຳມັນກໍປວດນະ. ພີກຳ ເຮົາໄດ້ເອົາໝາກປຸ້ງມາພີກຳປະ ກຳປະ ໝາກປຸ້ງຍາວນ້ອຍໆ ຫັ້ນນະ. ກຳໄດ້ຢູ່ ກຳຊ່ຳນີ້ແຫຼະ ກຳຢູ່. ຊິເປັນບໍ່ນີ້? ຮະ? ຂ້ອຍລະຕຽມລົງທຶນໃຫ້ຢູ່ ແລ້ວພັດບໍ່ດີ. ນັ້ນແຫຼະ ກັບແມ່ໃຫຍ່. ເອີຍ. ຄັນເຈົ້າໄດ້ອັນນັ້ນລະ ເຈົ້າດີເຊົາລົງທຶນ ມັນກະສະບາຍ ມີເງິນໃຊ້ຈ່າຍໄປແຕ່ລະມື້ ບໍ່ຕ້ອງເພິ່ງພາໃຜຊ່ອຍກໍໄດ້ ບາດເຮົາຫາໄດ້ໄປ. ມັນຍັງເຄັ່ງ ມັນຍັງຝຶກເຮັດເອງໄດ້ກໍເຮັດໄປນຳ. ເຄັ່ງ ໄດ໋ ເລື່ອງຂອງເລື່ອງນະ. ຍັງບໍ່ໄດ້ກິນຢາຫຍັງ ກິນຢາທຳມະຊາດ ຕົ້ມເອົາມາໃຫ້ກິນ. ກິນຢາຫຼວງຢາຫຍັງເດ້. ປູກຖົ່ວແລ້ວບໍ່ໝາກແຕງ? ປູກອະ. ຖົ່ວແລ້ວບໍ່ ຫຼືຍັງ? ຖົ່ວແລ້ວ. ຍັງບໍ່ຖົ່ວແລ້ວຄ່ອຍ ເບິດແລ້ວ. ຍັງ. ເສຍມາໃຫ້ອີກ ບໍ່ແລ້ວ ເບິດແລ້ວ ບໍ່ໄດ້ປູກ ເຮືອນ ຂ້ອຍຕຽມໄວ້ແລ້ວ ເບິດແລ້ວ ໃສ່ລົດມາ. ເບິດແລ້ວ. ເບິດແລ້ວປູກ ແຖວນີ້ ເບິດແລ້ວປູກອະ. ແຕ່ວ່າຍັງບໍ່ທັນທົ່ວເນາະ. ຍັງ. ລໍເບິ່ງກ່ອນມັນຊິເປັນພຸ່ມຂຶ້ນບໍ່ເນາະ. ມີຫຍັງແດ່ປູກນະ? ຖົ່ວ ແຕງ ໝາກຫຸ່ງ. ເຂືອບໍ່? ມະເຂືອຈະກະປູກໃຊ່ໂຕມັນ ກະປູກແຖວນີ້ຊື່ ຍັງເຂືອ ຍັງບໍ່ໄດ້ປູກ. ປູກແຖວນີ້ແຫຼະຫວາ? ແມ່ນ. ລຸງໝໍເອີຍ ເຈົ້າກະຄືຂ້ອຍເວົ້າຫັ້ນລະ. ໂດຍ ໂດຍ. ຢ່າຈົ່ມຢາກໄດ້ນັ້ນໄດ້ນີ້ ແນວໃດກໍໄດ້. ໂດຍ. ມັນ ເຈົ້າຄິດວ່າມັນແບບໃດຊັ້ນ ເຈົ້າຄິດ ສົມມຸດເຈົ້າເບິ່ງຜູ້ອື່ນ. ໂດຍ ໂດຍ. ມັນເປັນອັນບໍ່ງາມ. ໂດຍ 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 ໂດຍ. ເພິ່ນໃຫ້ຈັ່ງເອົາ ແມ່ນຫຍັງກໍໄດ້. ໂດຍ. ຊັ້ນໄດ້ຊັ້ນເອົາ ມັນບໍ່ລະແມ່ນແນວ. ລຳ ບໍ່ໃຫ້ເຮັດເດີບາດນີ້. ຂ້ອຍເຫັນໃນຄລິບບ່າວຈ້ອຍເວົ້າເລື່ອງໄຟພົງໄຟຟ້າບໍ່ວານນີ້. ບ່າວຈ້ອຍຖາມນະ ຢາກໄດ້ ຢາກໄດ້ເນາະ. ຢາກໄດ້ບໍ່ໄດ້ ເພິ່ນເຈົ້າຢາກໄດ້ບໍ່ ພະໂຍມກໍຢາກໄດ້ແຫຼະ ເຫັນເປັນໄປ ກໍຢາກໄດ້ກໍອັນນັ້ນແຫຼະເນາະ ເອົາເຮັດໄດ້. ເວົ້າເຖິງເລື່ອງຢາກໄດ້ເນາະ. ເນາະ ຢາກໄດ້ ຢາກໄດ້ກໍອັນນັ້ນແຫຼະ ເອົາເຮັດໄດ້ ບໍ່ໄດ້ກໍບໍ່ໄດ້. ເພິ່ນຖາມກໍຖາມ ສາຍໄຟ ເລື່ອງເຂົ້າໄຟທາງລັດ ແລ້ວພັດໄດ້ເສຍຄ່າໄຟເດ້ບາດນີ້ ຄັນໄຟມາ. ໂດຍ ແຕ່ວ່າຈັກເທົ່າໃດຊິງ່າຍຊິຍາກເນາະ ແສງໂຊລາເຊວພັດ ຈັກໜ້ອຍພັດໝໍ້ຍົກອັນນັ້ນຕາຍ. ແມ່ນແຫຼະ. ໄຟແຄ່ນີ້ມັນບໍ່ຕາຍ ຕາຍ. ມັນບໍ່ຄົງທີ່ແມ່ນຫຍັງກະເນາະ. ໄຟກໍຈະໄດ້ເຂົ້າມາແປງເອງ ເກັບຄ່າໄຟ ເກັບຄ່າໄຟ ຈະໄດ້ມາແປງອີກ. ເກັບຄ່າໄຟກໍບໍ່ຕ່ຳລະ ເດືອນລະ 100 ບາດເນາະ. ແມ່ນແຫຼະ. ຄັນເຈົ້າແຂງແຮງລົງທຶນຢົມຢາໄດ້ ໄຄຢູ່. ຄ່າຢາ ຍັງບໍ່ໄດ້ ພື້ນເມືອງ ຍັງບໍ່ໄດ້. ເປັນໃດແຕ່ຂ້າຂ້ອຍເຂົ້າມາບອກແລ້ວ ຄົນບໍ່ໄດ້ມາຫຼາຍບໍ່? ບໍ່ເດ້. ຊິມີຜູ້ໃດ ບໍ່ມີໃຜມາເດ້. ໄຄຢູ່ເດີ ບັດ ມີຜູ້ໃດ ນີ້ລະ ກໍບໍ່ໄດ້ຄິດວ່າເຈົ້າເປັນຄົນບໍ່ດີຈັ່ງຊັ້ນຈັ່ງຊີ້ດອກ ມັນເປັນການ ແມ່ນແຫຼະ ໃນສາຍຕາຊາວບ້ານເຂົາເນາະ ມັນເປັນການ ສົງໄສເນາະ ສົງໄສມັນເຖື່ອນຊື່ໆນະ ມັນຄົນຄືຫຸ້ມຫຼາຍແທ້ຫັ້ນນະ ບໍ່ແມ່ນຫຍັງດອກ. ແມ່ນແຫຼະ ນີ້ບໍ່ໄດ້ມີໃຜມາເດ້ ນີ້ເຂົາມາໄກເດ້ ຕູ້ສໍກໍບໍ່ເຫັນມາບາດ ແຕ່ວ່າຕູ້ສໍມານີ້ບໍ່ເຫັນເນາະ. ແລ້ວກໍບໍ່ເຫັນ ແຕ່ຂ້າຂອງໃຈມັນຢູ່ນຳນີ້ເນາະ. ບໍ່ເຫັນໃຜເລີຍ. ແຕ່ກີ້ຫຼາຍໂພດ ມັນບໍ່ມີໃຜ ເຂົາໄປໄຮ່ໄປນາເຂົາແດ່ ນອນໄຮ່ນອນນາແລ້ວບໍ່ມີຄົນ. ຈຸດສຳຄັນກໍຢາກໄດ້ນ້ຳໄດ້ແລ້ວ ອາຈານເກັບແສງກໍຈັກຊິເຮັດວ່າໃດ ຖາມຜູ້ຮູ້ ຟັງເບິ່ງຖາມຜູ້ຮູ້ ແລ້ວຄັນໄດ້ນ້ຳໄດ້ເລື່ອງໃຕ້ເລື່ອງຫຍັງ ພັດລົມນີ້ບໍ່ເປັນບັນຫາເຮົາ ອັນໄດ້ນ້ຳດອກເນາະ. ນ້ຳນີ້ເຮົາໄດ້ໃຊ້ຫຼາຍອັນຫຼາຍແນວ ມັນແດດເຮົາກໍຫົດຜັກຫົດໝີ່ ແຕ່ວ່າຄັນຝົນຕົກດຸກໍບໍ່ມີບັນຫາດອກຍາມຝົນນີ້. ແມ່ນແຫຼະ. ມັນໄດ້ໃຊ້ນ້ຳ ທາງລິນກໍເຮັດລະອຽດລະ ມັນເປີດເຕັມຖັງນັ້ນກໍຊ່ຳຊິເປີດໃຊ້ ຄືດຽວນີ້ເຄິ່ງຖັງອັນນັ້ນກໍຊ່ຳຊິໃຊ້ແລ້ວເດ້. ເຈົ້າຈະອາບ ເຈົ້າກໍອາບກໍໄດ້ເນາະ. ໄດ້. ງ່າຍແລ້ວ ຝົນຕົກມັນໄຄແລ້ວ ຕົກ ລຳບາກແຕ່ຍາມແລ້ງຫັ້ນແຫຼະ. ເປັນໃດເຂົ້າສານອາຫານແຫ້ງມາຄູ່ມື້ຍັງຫຼາຍຢູ່ບໍ່? ຍັງຫຼາຍ ເພາະວ່າຈະເບິດແລ້ວ. ຈະໝົດແລ້ວ. ບໍ່ ຂອງລາວເປັນຜູ້ມາ ຂອງກິນກໍຍັງຜູ້ໜຶ່ງ ບໍ່ໄດ້ໄປຫາຫຍັງມາ ຫາມັນກໍບໍ່ໄດ້ ຫາເລາະຫາເຮັດແຖວນີ້ກໍບໍ່ມີ ຢູ່ມັນໝົດ. ຍາມອອກ ແຕ່ມັນອອກໃໝ່. ບໍ່ມີໂຄມ ຫຼືມີຢູ່ບໍ່ໂຄມ? ມີໂຄມ ມີໂຄມ ຍັງກ້ານແຖວໄຟໄໝ້ແຖວທົ່ງນາຫຼັງບ້ານທາງນັ້ນ ຈັງວ່າຊິບໍ່ໄດ້ກິນ. ເຫັນຮຸ່ງແລ້ວ ເອົາໄປ ບໍ່ຄືແຕ່ເກົ່າລະ ບໍ່ຢາກເອົາຕາກົບຕາຂຽດ. ມັນຜູ້ໄປໄດ້ເນາະ. ແມ່ນ ຕ້ອງຜູ້ໄປໄດ້. ໂອ້ ຂ້ອຍລະ ໂອ້ຍວ່າ ເຫັນໃນຄລິບ ເຫັນໃນຄລິບວ່າຈ່ອຍ ຄືວ່າໂພດໂພແທ້ລຸງໝໍນີ້ວ່າ ພາກັນຈົ່ມຢາກໄດ້ນັ້ນໄດ້ນີ້. ເພິ່ນຖາມຢູ່ ກໍຢາກໄດ້ນີ້ເນາະ ເລື່ອງຖາມ ຢາກໄດ້ແລ້ວມາຖາມຄົນບໍ່ມີເນາະ. ແມ່ນແຫຼະ ບໍ່ມີຂາດເຫຼືອໃນສ່ວນນັ້ນນະ ເວົ້າງ່າຍໆ ມັນກໍບໍ່ມີໃຜດອກຕອບວ່າບໍ່ຢາກໄດ້ໄດ້ນະເນາະ. ແມ່ນແຫຼະ ຖາມວ່າໂຍກໍຢາກໄດ້ແລ້ວ ມັນສະບາຍ. ເອົາຊ່ຳເຮົາໄດ້ໃຊ້ຊີວິດກໍຖືວ່າສະໜຸກພໍສົມຄວນແລ້ວ. ໂດຍ. ທີ່ນອນມີ ໝອນມີ ເຮືອນມີ ດິນມີ ພາຍໃຕ້ມີ ເຂົ້າກິນມີ. ໂດຍ. ນ້ຳໃຊ້ມີ ແຕ່ວ່າບໍ່ໄດ້ເປີດເອົາແບບນ້ຳປະປາຢູ່ໄທ ຄັນຝົນຕົກກໍໄດ້ເປີດນ້ຳປະປາ. ໂດຍ. ແນ່ ຄັນຂ້ອຍເວົ້າກໍຫາວວາຍໂລດ ຄັນເວົ້າແບບນີ້. ຢາກນອນ. ຢາກນອນອີກແລ້ວບໍ່? ບໍ່ໄດ້ນອນບໍ່ຄືນນີ້? ນອນ ຄືນນີ້ກໍນອນ ມັນເຢັນແດ່ກໍຫຼັບໄດ້ນອນ. ແຕ່ວ່າເລື່ອງແບບນີ້ເນາະ. ແຕ່ວ່າລົມພັດມານອນກໍຫຼັບເລີຍ. ບໍ່ໄດ້ຫຍັງ ແລ້ວກໍວ່ານອນ. ພວກໃດທີ່ມັນບໍ່ຄືລະ ພວກໃດທີ່ເຮັດໃຫ້ເຮົາເດືອດຮ້ອນ ເຂົ້າມາດ້າມເທື່ອໜຶ່ງສອງເທື່ອນີ້ ບໍ່ຕ້ອງໃຫ້ເຂົ້າມາໃກ້ເຮົາດອກ. ໂດຍ. ຖ້າພວກໃດແບບວ່າ ເວົ້າງ່າຍໆ ເຮັດ ແນວມັນບໍ່ດີ. ໂດຍ ບໍ່ມີໃຜມາໄກ. ເມົາມ້າ ເມົາກາວແບບນີ້ ບໍ່ຕ້ອງໃຫ້ເຂົາມາຫຍຸ້ງ ຕັດຂາດເລີຍກໍໄດ້ ບໍ່ຕ້ອງມາ ນີ້ດອກ ໂດຍ ມັນຊິ ຂ້ອຍຊິເດືອດຮ້ອນ ເວົ້າແບບນີ້ໂລດນະ. ໂດຍ ໂດຍ. ຊິເວົ້າໄປຫຍັງອີກ ນີ້ກໍເວົ້າເພິ່ນຮ້າຍ ເພິ່ນປະຕິເສດຄົນຜູ້ທີ່ບໍ່ດີເນາະ. ຄັນ ໂດຍ ຈຸດປະສົງເຂົ້າມາດີ ບໍ່ຢາກເຮັດຫຍັງ ເຮົາກໍ ເຮົານີ້ ເຮົາກໍບໍ່ໄດ້ວ່າຫຍັງ ມາຫຼິ້ນທຳມະດາ. ໂດຍ. ຖ້າມາລະ ສົມມຸດມາສູບມ້າດົມກາວໃສ່ເຮືອນເຮົາ ເຖິງເຮົາຊິບໍ່ໄດ້ເຮັດກໍຢ່າ ແຕ່ວ່າ ໂອ້ ບໍ່ເຮັດແລ້ວນັ້ນ. ຊາວບ້ານຜູ້ເບິ່ງພຸ້ນ ບໍ່ໄດ້ເນາະ ເຂົ້າມາເບິ່ງ ໝ່ອງນີ້ເປັນໝ່ອງທີ່ພັກໂຈນເນາະ ເຂົາຊິຄິດແບບນັ້ນເດ້. ໂດຍ. ຂ້ອຍໄດ້ຍິນວ່ານັ້ນ ຂ້ອຍເຈົ້າມາບອກເຈົ້າ ເຫັນບໍ່ມື້ນະ. ໂດຍ. ມັນເປັນການບໍ່ດີເດ້ນະ ເປັນ ແມ່ນແຫຼະ. ບ່ອນຄົນເຖື່ອນນີ້ມັນບໍ່ຄັກບໍ່ແນ່ແລ້ວເດ້. ໂດຍ. ແລ້ວກໍບໍ່ມີໃຜຈະກ້າມາໃກ້. ແມ່ນວ່າຢູ່ກາງປ່າເນາະ ໝູ່ມັນແວ່ມາ ຈັກມາລາຍໃດ ບໍ່ໃຫ້ມາ ໃຜກໍຈະມາເນາະ. ບໍ່ແມ່ນວ່າບໍ່ໃຫ້ມາ ຄັນພວກມັນບໍ່ດີ ພວກດີກໍມາຫຼິ້ນປົກກະຕິ ໝູ່ຄູ່ກໍຊິເປັນຫຍັງເນາະ ວ່າໃຊ່. ແມ່ນແຫຼະ. ບໍ່ນ້ອຍບໍ່ໃຫຍ່. ບໍ່ຕ່ຳບໍ່ສູງ ຫຍັງພໍດີ ງາມນະເຮືອນນະ. ນີ້ລະ ຂ້ອຍຈັ່ງບໍ່ຢາກໃຫ້ຈົ່ມ ຢາກໄດ້ນັ້ນໄດ້ນີ້ ກະໄດ້ກະດໍນະ. ຂ້ອຍໄດ້ຫຼຽວເຫັນເຮືອນນີ້ ຂ້ອຍກໍພໍໃຈແລ້ວ. ມັນແໜ້ນເນາະ ກະທັດລັດສວຍງາມ. ເຫັນໄດ້ຈັ່ງນີ້. ກໍຖືວ່າບຸນແລ້ວເນາະ. ເອົ້າ ຂ້ອຍພຸ້ນລະ ລຸງໝໍເອີຍ ບາດນີ້ ເລື່ອງໂຊລາເຊວນີ້ກໍໄດ້ ຖ້າມັນໄດ້ຂ້ອຍຈັ່ງຊິເອົາມາສົ່ງໃຫ້. ໂດຍ. ຄັນບໍ່ໄດ້ກໍຖືວ່າຂ້ອຍຊິຈູດຖິ້ມ. ໂດຍ. ດຽວຊິເຮັດໄດ້ ມັນບໍ່ໄດ້ເນາະ. ອັນນີ້ກໍເວົ້າພື້ນຮ້າຍ ສົມມຸດວ່າບໍ່ໄດ້ນະ. ໂດຍ. ເວົ້າຂໍອະນຸຍາດນຳ FC ເນາະ. ໂດຍ. ມັນບໍ່ໄດ້ແລ້ວເດ້ ສຸດຄວາມສາມາດແລ່ນ ມັນບໍ່ໄດ້ແລ້ວ ເຮົາກໍສຸດຄວາມສາມາດ ແຕ່ວ່າເຮົາຕ້ອງເອົາຜູ້ຊ່ຽວຊານມາໃຫ້ສຸດຄວາມສາມາດຊະກ່ອນນະ ເຮັດຫຍັງກະເນາະ. ໂດຍ. ເຮົາກໍບໍ່ໄດ້ວູ່ວາມ ເວົ້າງ່າຍໆຊະ ມັນບໍ່ຈັກແນວເຮັດແລ້ວຈັ່ງອັນປ່ອຍ ແມ່ນຫຍັງກໍໄດ້ເນາະ. ໂດຍ. ແມ່ນຫຍັງກໍຕາມ ສຸດຄວາມສາມາດຊະກ່ອນນະ ຄະແນນເຮົາເຕັມທີ່ແລ້ວ. ໂດຍ. ເນາະ. ໂດຍ. ໂອເຄ ລຸງໝໍ ຂ້ອຍຊິໄດ້ໄປວຽກກ່ອນ ບາດນີ້ມີພາລະກິດຢູ່ເດ້ນີ້. ໂດຍ. ຂ້ອຍຊິໄດ້ຊື້ເຂົ້າຊື້ນ້ຳໄປໃຫ້ທາງດ້ານແມ່ຕູ້ທາຊະກ່ອນ. ໂດຍ. ເພາະວ່າເພິ່ນກໍອັນຕະລາຍ ພໍດີວ່າມີຜູ້ໃຈບຸນ ແມ່ເມລີເພິ່ນວ່າອັນນັ້ນ ເພິ່ນຢາກຊ່ອຍເຫຼືອແມ່ຕູ້ທາ. ໂດຍ. ເພິ່ນເຊາະ ມື້ວານນີ້ເພິ່ນກໍໄດ້ຊື້ເຄື່ອງໃຫ້ອັນທາງສາມໜຸ່ມລັນ ແລ້ວຊິໄປຊື້ເຂົ້າໃຫ້ແມ່ຕູ້ທາກັບເອື້ອຍຕີຄັບ. ໃຊ້ເຂົ້ານະ ປະ ໄປເບິ່ງ ເຂົ້າໃນໄດ້ບໍ່? ລັອກໄວ້ຕະຫຼອດບໍ່ ຄົນຢູ່ເຮືອນກໍໄດ້. ລັອກເທົ່າຈັ່ງໃດພຸ້ນລະຈຶ່ງໄຂ. ເບິ່ງເຂົ້າກ່ອນພີ່ນ້ອງເອີຍ ເພື່ອມັນບໍ່ແນວໃດຈັ່ງວ່າກັນ ມັນຍັງໜ້ອຍຫຼືຍັງຫຼາຍພີ່ນ້ອງເອີຍ. ເຮົາກໍບໍ່ໄດ້ເບິ່ງແຕ່ດົນແລ້ວເນາະ ເຫິງເຕີບແລ້ວໄດ໋ນີ້ເນາະ ແຕ່ຊື້ມານີ້ໄດ້ຫຼາຍທິດແລ້ວ ແຕ່ເຖົ້າລັນຢູ່ກັນເນາະ. ກິນລັນກິນ ແຕ່ເຖົ້າລັນກິນພ້ອມ ບໍ່ແມ່ນວ່າພໍ່ຄຳໄຊມາຢູ່ກໍແມ່ນໄດ້ເປັນສອງທິດແລ້ວເບາະ. ເຫິງເຕີບແລ້ວໄດ໋ນີ້ພີ່ນ້ອງ. ເຮັດຮາງລິນເຮັດຫຍັງອັນນະ ທາງຫຼັງບ້ານນະ? ຕົ້ມນ້ຳໄວ້ກິນ. ອັນນີ້ ຕ້ອງໄວ້ກິນບໍ່ຕົວນີ້? ກໍຄັກຢູ່ເດ້ລະ ແຕ່ກີ້ກໍກິນນ້ຳແບບນີ້ຮະ. ໂອ້ຍ ມັນເປັນຫຍັງດອກ ຮາງລິນມັນສະອາດ. ໂອ້ ສາດປູໄວ້ແບບນີ້ຕະຫຼອດເລີຍເນາະນີ້. ບໍ່ກູ້ ຕັ້ງໄວ້ອັນນີ້ ຄົນບໍ່ໄດ້ຢູ່ກໍໄດ້. ແມ່ນແຫຼະ. ລຸງ ກູ້ຕັ້ງໄວ້ນີ້ເດີ ອັນພໍ່ຄຳໄຊເດີ. ຈ້າ. ສາດນີ້ມັນຊິໂດກ ບໍ່ແມ່ນຫຍັງດອກ ມັນຊິຜຸ ເວລາມັນຊືດຂຶ້ນນະ. ປູນກັດເນາະ. ແມ່ນ. ຕັ້ງໄວ້ດີກວ່າ ຄົນຢູ່ຈັ່ງອັນນັ້ນ. ມີມັນຍັງຫຼວງຫຼາຍອັນນີ້ເນາະ. ເອີ ນີ້ ໂອ້ ຍັງຫຼາຍເຕີບຢູ່ເດ້ ສະເຂົ້າ ຖືວ່າບໍ່ເປືອງເນາະ. ສອງຄົນກິນ ໝົດ ໝົດແລ້ວ ໝົດແລ້ວເອົາອອກໄປໄວ້ຈູດໄດ໋ ເນາະ. ໂອ້ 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 ໄປ ເຄື່ອງນຸ່ງຂອງຖືກໍຫຼາຍ ປູໄວ້ໂຕໜຶ່ງໄວ້ວາງເຄື່ອງຂອງ. ອັນນີ້ໂຕແບບນີ້ເຮົາບໍ່ໄດ້ໃຊ້ ເຮົາກໍພັກໄວ້. ໂດຍ ໂດຍ ມັນຈັ່ງອັນນັ້ນ. ອັນນີ້ສາດໃຫຍ່ກັບອັນນີ້ຜືນໜຶ່ງນີ້ເນາະ ເອົາມາປູນີ້ແດ່ນີ້ເນາະ. ພັບເອົາພີ່ນ້ອງເອີຍ ແລ້ວພັບເຄິ່ງ ມັນໃຫຍ່ແຮງເດ້. ເອີ ນອນຫຼັບແລ້ວບໍ່? ເຜີໜ້ອຍໜຶ່ງແລ້ວຫຼັບໂລດບໍ່ດຽວນີ້? ເຜີໜ້ອຍໜຶ່ງແລ້ວຫຼັບໂລດ. ມັນເຢັນເດ້. ເອີ ດີ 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 ຄົນມັກພັກຜ່ອນນີ້ກໍໄດ້. ໂດຍ ແຂງແຮງຈັ່ງຢ່າພັກຜ່ອນເດີ. ໂດຍ ຫາລ້ຽງຊີບ. ອັນນີ້ຊິເປັນເອາະປາດຸກເນາະ. ຄັກອີ່ຫຼີອັນນີ້ ກິນ ແຕ່ວ່າບໍ່ຕຸ້ຍເນາະ. ໂດຍ ເປັນຫຍັງຈັ່ງບໍ່ຕຸ້ຍ? ຄື ວ່າບໍ່ໄດ້ເຮັດວຽກຫຍັງ ຕື່ນມາແລ້ວກິນແລ້ວພັດນອນແລ້ວພັດບໍ່ຕຸ້ຍ. ບໍ່ຕຸ້ຍ ຍັງບໍ່ແຂງແຮງເນາະ. ຂ້ອຍງົງ ບໍ່ໄດ້ກິນເຜັດຢູ່ບໍ່? ເປັນຫຍັງ ເຈົ້າຍັງບໍ່ໄດ້ກິນໝາກພິກເລີຍບໍ່ດຽວນີ້? ຈັກວ່າເຈົ້າຕ້ອງຝຶກກິນເຜັດກິນເຄັມແດ່ເດີ ກິນແຕ່ຈືດຫຼາຍມັນກໍບໍ່ແຂງແຮງຈັກເທື່ອເດ້. ກິນເຜັດຜິດບາດເພິ່ນ ເພິ່ນເວົ້ານະ. ເອີ ມັນຮ້ອນ ມັນຫຍັງ ເອີ ເພິ່ນເວົ້າວ່າໄດ ໃຊ້ບາດນະ. ເອີ ມັນແຊບ ຢາກກິນ. ເປັນ 2-3 ເດືອນແລ້ວຍັງບໍ່ດີເນາະ ໄໝ້ຄັກໄໝ້ແນ່ເນາະ. ໄໝ້ຄັກໄໝ້ແນ່ເນາະ. ໂອ້ ມັນຮ້ອນ ມັນ ໄດ້ຂ່າວວ່າອັນນັ້ນບໍ່? ຮະ? ສາວແຕງອ່ອນເວົ້າບໍ່? ວ່າອ້າຍນ້ອງຢາກມາເອົາໄຂ່ ເອົາໝີ່ ເອົານ້ຳມັນບໍ່? ບໍ່ມີໄຂ່ ແລ້ວລະອັນນັ້ນ ໄຂ່ກໍບໍ່ມີ ນ້ຳມັນກໍບໍ່ມີ ມັນກໍບໍ່ມີ. ເອີ ອັນນີ້ເອົາມາໃຊ້ເລີຍ ຢາກໄດ້ໝີ່ໄດ້ຫຍັງມາແນວໃດ ເຮົາແຮ່ງຫາບໍ່ໄດ້ ຊິມາເອົານຳເຮັດຫຍັງ? ລາວວ່າຫາມາໃຫ້ເຮົາ. ເຮົາບໍ່ມີ ຄວາມໝາຍນະ. ເພິ່ນວ່າ ນີ້ກິນກໍຍັງບໍ່ມີ ຊິມາຊັງກັນຍ້ອນບໍ່ປັນ ມັນບໍ່ແມ່ນແນວແລ້ວເນາະ. ເຮົາບໍ່ມີຢູ່ແລ້ວ ເຮົາແຮ່ງແພງໄວ້ກິນແລ້ວວ່າ. ແມ່ນອີ່ຫຼີບໍ່? ແມ່ນແຫຼະ ກໍຍັງໄດ້ມີ ຍັງ ຂ້ອຍເຫັນຍັງ ເອີ ຍັງມີ ບໍ່ໄດ້ໃຫ້ໃຜໄດ້ ໄຂ່ເລີຍ ເຮົາບໍ່ແມ່ນ ບໍ່ໄດ້ ບໍ່ແມ່ນວ່າຂີ້ຖີ່ດອກເນາະ. ເອີ ຂີ້ຖີ່ ໝູ່ບໍ່ຫາໄດ້ໄປເປັນ ໃຫ້ຫາກິນເສຍ ເຮົາມັນຫາໄດ້ໄປບໍ່ເປັນແລ້ວບໍ່ໃຫ້ໃຜ. ນັ່ງຄຸຍກັນນີ້ບໍ່ຈົບຄລິບຊ້ຳ ຢາກນອນກ່ອນເນາະ. ໄປເນາະ ເອົາ ນອນໆໆ ຂ້ອຍຊິໄດ້ໄປລະ ພັກຜ່ອນເລີຍ ບັດແລ້ວຂ້ອຍຊິເຂົ້າມາຫາໃໝ່ເດີ. ນັ່ງໄວ້ກໍເມື່ອຍ. ຫາ ສູ້ໆ ຢູ່ດີມີແຮງ ພັກຜ່ອນ. ສຽງຫຍັງ? ປາຍັງຕົວດຽວ ປາດຸກດີ້ນ. ແມ່ນ ເອີ ຕົກໃຈເບິດ ວ່າສຽງຜີຫຼອກ ຊິໄດ້ຢູ່ຫ້ອງນ້ຳ. ອ້າວ ພີ່ນ້ອງເອີຍ ໂອເຄເດີ ຄລິບນີ້ກໍເຂົ້າມາຢ້ຽມຢາມທ່ານໝໍ ຫຼືວ່າລຸງໝໍ ພີ່ນ້ອງເອີຍ ໃນຖານະຄົນຮັກແພງກັນ ເຮົາເຂົ້າມາ ບາງທ່ານ FC ຜູ້ທີ່ບໍ່ເຂົ້າໃຈວ່າບ່າວບອດຮ້າຍ ພີ່ນ້ອງເອີຍ ປາດ ແຕ່ພີ່ນ້ອງເອີຍ ຄັນບ່າວບອດຊິຮ້າຍ ຊິວ່າລາວນະ ເຮົາບໍ່ມາໃກ້ລາວຕັ້ງແຕ່ກີ້ຊ້ຳ ພີ່ນ້ອງເອີຍ ຍ້ອນຢາກໃຫ້ໄດ້ດີ ຢາກໃຫ້ຢູ່ລອດ ລະເຮົາເວົ້າແຕ່ລະອັນລະຢ່າງ ພີ່ນ້ອງເອີຍ ຄືຄຳເວົ້າອາດຊິບໍ່ມ່ວນນວນຫູ ໃຜຟັງກໍອາດຊິບໍ່ເພາະໃນຫູເນາະ ຊິເວົ້າວ່າ ເຂົ້າມາລະໃຫ້ ໂດຍ ລຸງໝໍ ແບບນີ້ບໍ່ເນາະລຸງໝໍ ບໍ່ວ່າດອກເນາະ. ໂດຍ ຄົນພັດລຶ້ງກັນຮັກແພງກັນ ເວົ້າຫຍັງກໍຄຽດໄວແທ້ບໍ່ຫັ້ນນະເນາະ. ແຕ່ວ່າລຸງໝໍເຫັນໜ້າເຮົາລາວກໍດີໃຈແລ້ວ ຕາມທີ່ເບິ່ງນີ້ພີ່ນ້ອງ. ດີແລ້ວ ມາໃຫ້ກຳລັງໃຈ. ໂດຍ ລາວບໍ່ຄິດວ່າຂ້ອຍນະຊັງລາວຢູ່ແລ້ວ ຄັນລາວຄິດວ່າຂ້ອຍຊັງລາວຢູ່ ຂ້ອຍບໍ່ແລ່ນນຳຄູ່ເລື່ອງດອກເນາະລຸງໝໍ. ໂດຍ ຍາມໃດກໍຂ້ອຍເປັນຝ່າຍເຈົ້າຢູ່ແລ້ວ. ໂດຍ ແມ່ນອັນ ໂດຍ ເລືອກຕັ້ງ ຫຼືວ່າສ້າງກຸ່ມກໍໄດ້. ໂດຍ ເນາະ. ໂດຍ ຂ້ອຍບໍ່ໃສ່ຮ້າຍເຈົ້າຢູ່ແລ້ວນະ ຍາມໃດກໍໄດ້. ໂດຍ ເນາະ ເອົາ ໂອເຄເດີຊະ. ໂດຍ ກັບກ່ອນລຸງໝໍເອີຍ ໄປວຽກຕໍ່ນະ ບໍ່ແມ່ນກັບດອກ. ສະບາຍດີ. ສະບາຍດີ.